ມາຕໍ່ກັນ EP 2 ເນາະທຸກຄົນເນາະ. ເຊິ່ງໃນ EP ແລກ ຫຼືວ່າຄລິບກ່ອນໜ້ານີ້ ຕຸ້ຍເຮັດຄລິບອະທິບາຍໄປໃນເລື່ອງຂອງກຣາຟ ເຊິ່ງກຣາຟມັນແມ່ນອີ່ຫຍັງ ຕຸ້ຍກໍໄດ້ອະທິບາຍໄປໃນຄລິບກ່ອນໜ້ານີ້ແລ້ວ. ສະນັ້ນເນາະ ໃນຄລິບນີ້ຕຸ້ຍຈະມາອະທິບາຍໃນເລື່ອງຂອງ time frame. ແນ່ນອນ ກ່ອນທີ່ທຸກຄົນຈະເທຣດ ທຸກຄົນຕ້ອງເຂົ້າໃຈຄຳວ່າ time frame. Time frame ມັນແມ່ນອີ່ຫຍັງ? ສະນັ້ນ ດຽວເຮົາມາທຳຄວາມເຂົ້າໃຈກັນໃນຄລິບນີ້. ເຊິ່ງຂ້ອຍຈະອະທິບາຍໃຫ້ທຸກຄົນເຂົ້າໃຈງ່າຍໆເນາະ ຄຳວ່າ time frame. Time frame ກໍຄືຊ່ວງເວລາ ຫຼື ໄລຍະເວລາທີ່ແທ່ງທຽນທຳການເຄື່ອນທີ່. ເຊິ່ງເນາະ ໃນ time frame ເນີ້ຍ ມັນມີຫຼາກຫຼາຍ time frame. ມັນມີຕັ້ງແຕ່ຫຼັກວິນາທີ, ຫຼັກນາທີ, ຫຼັກຊົ່ວໂມງ ຫຼື ເປັນຫຼັກມື້, ຫຼັກອາທິດກໍມີ. ເພື່ອໃຫ້ທຸກຄົນເຂົ້າໃຈ ແລະ ເຫັນພາບຫຼາຍຂຶ້ນ, ດຽວຕຸ້ຍຈະພາທຸກຄົນໄປເບິ່ງໃນກຣາຟ ແລ້ວກໍຈະໄປອະທິບາຍໃຫ້ທຸກຄົນໄດ້ເຂົ້າໃຈນຳກັນ ເພື່ອຈະໄດ້ເຫັນໂຕຈິງນຳກັນເນາະວ່າ ແຕ່ລະ time frame ມັນມີຄວາມແຕກຕ່າງກັນຈັ່ງໃດ. ໂອເຄເນາະ, ດຽວຕຸ້ຍຈະພາທຸກຄົນມາເບິ່ງໃນກຣາຟໂຕຈິງ ແລ້ວກໍຈະມາອະທິບາຍໃຫ້ທຸກຄົນໄດ້ເຂົ້າໃຈນຳກັນເຖິງ time frame. ເຊິ່ງຕອນນີ້ເນາະ ຕຸ້ຍຢູ່ໃນ time frame 3M ຫຼືວ່າ 3 ນາທີ. ເຊິ່ງ time frame 3 ນາທີເນາະ ເຊິ່ງໝາຍຄວາມວ່າ ໜຶ່ງແທ່ງທຽນມັນຈະມີໄລຍະເວລາໃນການເຄື່ອນທີ່ນີ້ນະ ກໍຄື 3 ນາທີ. ຄືໃນແທ່ງໂຕນີ້ເຫັນບໍ່? ກຣາຟທີ່ມັນກຳລັງເຄື່ອນທີ່ຢູ່ນະຕອນເນີ້ຍ ໄລຍະເວລາໃນການເຄື່ອນທີ່ຂອງມັນກໍຄື 3 ນາທີ. ຖ້າວ່າ 3 ນາທີເນາະ ມັນເຄື່ອນທີ່ຂຶ້ນໄປແລ້ວ ມັນໝົດເວລາໃນແທ່ງໂຕນີ້ ມັນຈະປ່ຽນໃນແທ່ງຕໍ່ໄປ. ຈຸດສັງເກດ ທຸກຄົນມາເບິ່ງທີ່ວ່າເວລາທີ່ມັນນັບຖອຍຫຼັງຢູ່ໃນຈຸດນີ້. ເຫັນບໍ່? ມັນຈະນັບຖອຍຫຼັງ ເຫຼືອເວລາຢູ່ປະມານ 1 ນາທີ 10 ປາຍວິ. ຖ້າວ່າໃນເວລາໃນຈຸດນີ້ໝົດລົງໄປເນາະ ຮອດສູນ ມັນກໍຈະປ່ຽນເປັນແທ່ງໃໝ່ທັນທີ. ເຊິ່ງໝາຍຄວາມວ່າ ຖ້າວ່າເຮົາຢູ່ໃນ time frame ໃດ ກໍຄືໃນ time frame ນັ້ນ ໃນແທ່ງທຽນໃນຈຸດນັ້ນ ຈະມີເວລາ ກໍຄືຢູ່ໃນ time frame 3 ນາທີ ເຫັນບໍ່? ແທ່ງທຽນ ໜຶ່ງແທ່ງທຽນ ກໍຄືມີເວລາໃນການເຄື່ອນທີ່ 3 ນາທີ ກ່ອນທີ່ມັນຈະປ່ຽນເປັນແທ່ງໃໝ່. ຖ້າເຮົາຢູ່ໃນ time frame ທີ່ 1 ຊົ່ວໂມງ ກໍຄືໜຶ່ງແທ່ງທຽນມີເວລາ 1 ຊົ່ວໂມງໃນການເຄື່ອນທີ່. ຫຼັງຈາກທີ່ 1 ຊົ່ວໂມງຄົບປຸບ ມັນກໍຈະປ່ຽນເປັນແທ່ງໃໝ່. ດຽວທຸກຄົນມາລໍເບິ່ງໃນຈຸດນີ້ເນາະ. ຍັງເຫຼືອຢູ່ເວລາຢູ່ປະມານ 30 ວິເນາະ ກ່ອນທີ່ມັນຈະເບິດໃນ time frame 3 ນາທີ ແລ້ວມັນຈະປ່ຽນເປັນແທ່ງໃໝ່. ດຽວມາລໍເບິ່ງນຳກັນ. ເຊິ່ງວ່າຈະ time frame ໃດ ມັນກໍຄືກັນ. Time frame 1 ນາທີ ໜຶ່ງແທ່ງທຽນ ມັນກໍມີເວລາໃນການເຄື່ອນທີ່ 1 ນາທີ. Time frame 5 ນາທີ ກໍຄືໃນໜຶ່ງແທ່ງທຽນ ມັນຈະມີເວລາໃນການເຄື່ອນທີ່ 5 ນາທີ ກ່ອນທີ່ຈະປ່ຽນເປັນແທ່ງໃໝ່. ດຽວເຮົາມາລໍເບິ່ງຕິດຕາມນຳກັນເນາະ. ເຫັນບໍ່? ຈະນັບຖອຍຫຼັງລົງມາແລ້ວ ກໍຄື ຫ້າ ສີ່ ສາມ ສອງ ໜຶ່ງ ປຸບ. ເຫັນບໍ່? ມັນໜຶ່ງມາປຸບ ມັນຈະປ່ຽນເປັນແທ່ງໃໝ່. ຫຼັງຈາກທີ່ປ່ຽນໄປປຸບ ມັນກໍຈະນັບຖອຍຫຼັງອີກ ກໍຄືຢູ່ໃນຈັງຫວະນີ້ time frame 3 ນາທີ. ດຽວມາເບິ່ງໃນ time frame 1 ນາທີນຳກັນ ປຶບ time frame 1 ນາທີເນາະ ກໍຄື 1 ມິນັດ ຫຼືວ່າ 1M ບໍ່? Time frame 1 ນາທີ ນັ້ນໝາຍຄວາມວ່າ ໜຶ່ງແທ່ງທຽນມີເວລາໃນການເຄື່ອນທີ່ 1 ນາທີ ກ່ອນທີ່ມັນຈະປ່ຽນເປັນແທ່ງໃໝ່. ກໍຄືແທ່ງໂຕນີ້ເນາະ ມັນນັບຖອຍຫຼັງເຫຼືອເວລາຢູ່ປະມານ 20 ປາຍວິ ກ່ອນທີ່ມັນຈະປ່ຽນເປັນແທ່ງໃໝ່. ນີ້ຄືໃນເລື່ອງຂອງ time frame. ເຮົາປ່ຽນໄປ time frame ໃດ ກໍຄືໝາຍຄວາມວ່າ ໃນ time frame ນັ້ນ ໃນແທ່ງທຽນໃນຈຸດນັ້ນ ມັນຈະມີເວລາຕາມ time frame ທີ່ເຮົາເລືອກ. ຍົກຕົວຢ່າງ ເຮົາເລືອກໄປທີ່ time frame 1 ມື້ເນາະ time frame 1 ມື້ ໂອເຄ 1 day ຕົວນີ້ເນາະ 1 ມື້ປຸບ ນັ້ນໝາຍຄວາມວ່າໃນໜຶ່ງແທ່ງທຽນຈະມີເວລາໃນການເຄື່ອນທີ່ກໍຄື 1 ມື້ ຫຼື 24 ຊົ່ວໂມງ. ຄືໃນແທ່ງຕົວນີ້ເນາະ ມັນນັບຖອຍຫຼັງນີ້ນະ ເຫຼືອເວລາໃນການເຄື່ອນທີ່ຢູ່ 19 ຊົ່ວໂມງ 19 ຊົ່ວໂມງກັບ 40 ນາທີ 44 ວິ. ເຫັນບໍ່? ນີ້ຄືຄຳວ່າ time frame. ເຊິ່ງໃຫ້ທຸກຄົນເຂົ້າໃຈງ່າຍໆເລີຍ time frame ກໍຄືຊ່ວງຈັງຫວະເວລາ ຫຼື ໄລຍະເວລາໃນການເຄື່ອນທີ່ຂອງແທ່ງທຽນໃນ time frame ນັ້ນໆ. ແລະ ອີກຢ່າງສິ່ງທີ່ຢາກໃຫ້ທຸກຄົນເຂົ້າໃຈເນາະ ເຊິ່ງແຕ່ລະ time frame ມັນມີຄວາມແຕກຕ່າງກັນໃນເລື່ອງຂອງການເຄື່ອນທີ່ຂອງລາຄາ. ຍົກຕົວຢ່າງເນາະ time frame 1 ນາທີ ມັນຈະເຄື່ອນທີ່ແຮງ ແລະ ເຄື່ອນທີ່ໄວກວ່າ time frame 1 ຊົ່ວໂມງ. ທາມເຟຣມ 1 ຊົ່ວໂມງຈະເຄື່ອນທີ່ແຮງ ແລະ ເຄື່ອນທີ່ທີ່ວ່າຄ່ອນຂ້າງວ່າຈະໄວກວ່າທາມເຟຣມທີ່ 1 ມື້ນະ. ເຊິ່ງໃຫ້ທຸກຄົນເຂົ້າໃຈງ່າຍໆເລີຍເນາະ, ຍິ່ງທາມເຟຣມ ຫຼືວ່າໄລຍະເວລາສັ້ນລົງເທົ່າໃດ, ການເຄື່ອນທີ່ຂອງຕະຫຼາດເນີ້ຍ ມັນກະຍິ່ງຜັນຜວນຂຶ້ນໄປເທົ່ານັ້ນເນາະ. ສະນັ້ນເນາະ ການທີ່ເຮົາເຂົ້າໃຈກ່ຽວກັບທາມເຟຣມຂອງຕະຫຼາດ ຖືວ່າກໍເປັນສ່ວນໜຶ່ງໃນການເທຣດຂອງເຮົາ ທີ່ຈະເຮັດໃຫ້ເຮົານັ້ນເລືອກ ແລະ ຕັດສິນໃຈເທຣດໃນຊ່ວງທາມເຟຣມທີ່ເຮົາຖະໜັດ. ຄືສຳລັບຂ້ອຍແລ້ວ ສິ່ງທີ່ຂ້ອຍເທຣດປັດຈຸບັນນີ້ເນາະ ຄືເທຣດໃນ binary option ຊຶ່ງທາມເຟຣມນີ້ນະ ຢູ່ໃນທາມເຟຣມ 30 ວິນາທີ. ເຊິ່ງໜຶ່ງແທ່ງທຽນເນາະ ມີເວລາໃນການເຄື່ອນທີ່ຢູ່ 30 ວິ ກ່ອນທີ່ມັນຈະປ່ຽນເປັນແທ່ງໃໝ່. ສະນັ້ນເນາະ ຍິ່ງທາມເຟຣມຂອງມັນເນີ້ຍສັ້ນ, ການເຄື່ອນທີ່ຂອງມັນຄ່ອນຂ້າງຈະຮຸນແຮງ, ຄວາມຜັນຜວນຂອງມັນຈະແຮງກວ່າທາມເຟຣມທີ່ໃຫຍ່. ສະນັ້ນນີ້ຄືຄຳວ່າທາມເຟຣມທີ່ຕຸ້ຍມາອະທິບາຍ ແລະ ມາແບ່ງປັນໃຫ້ທຸກຄົນໄດ້ເຂົ້າໃຈນຳກັນ. ແລະ ໃນຄລິບຕໍ່ໄປ ດຽວຕຸ້ຍຈະມາອະທິບາຍກ່ຽວກັບແທ່ງທຽນ, ໂຄງສ້າງຂອງແທ່ງທຽນເນາະ. ໃນເມື່ອທຸກຄົນຮູ້ແລ້ວວ່າທາມເຟຣມເນີ້ຍ ກໍຄືໄລຍະເວລາທີ່ໜຶ່ງແທ່ງທຽນໃຊ້ເວລາໃນການເຄື່ອນທີ່ ແລ້ວຄລິບຕໍ່ໄປຈະມາອະທິບາຍວ່າແທ່ງທຽນມັນແມ່ນອີ່ຫຍັງ ແລະ ໂຄງສ້າງຂອງແທ່ງທຽນມັນມີອີ່ຫຍັງແດ່. ດຽວມາຕິດຕາມກັນໃນຄລິບຕໍ່ໄປ ຫຼື ໃນ EP ຕໍ່ໄປ.